ສັງວນ ພຸດທະສິນ ລວມໄປເຖິງອາຈານຂວັນໃຈ ໃນບ້ານເຮົາຍາວນານເຖິງ 20 ປີ ແລະ ໃນຄັ້ງນີ້ເຮົາຂໍລາຈາກເປັນທາງການ ຂໍສຽງປົບມືໃຫ້ບັນດານັກກິລາ ແລະ ຜູ້ຊົມຊົມທີ່ເປັນຜົນງານທີ່ດີ ລຳດັບຕໍ່ໄປຈະເປັນພິທີມອບເງິນລາງວັນໃຫ້ກັບນັກກິລາທີ່ຊະນະເລີດ. ຂໍອະນຸຍາດຮຽນເຊີນທ່ານ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ໃຫ້ກຽດມອບເງິນລາງວັນໃຫ້ກັບຫົວໜ້າທີມແຂວງຈຳປາສັກ ນັ້ນກໍຄື ຄຳຫຼ້າ ປິ່ນແກ້ວ. ແລະ ລຳດັບຕໍ່ໄປຈະເປັນການມອບຂອງລາງວັນທີມຊະນະເລີດປະເພດຊາຍ ເຊິ່ງຂໍອະນຸຍາດຮຽນເຊີນທ່ານນາງ ກັນຍາ ແກ້ວມະນີ ເລຂາທິການສະຫະພັນບານເຕະແຫ່ງຊາດ ໃຫ້ກຽດເຊີນຂານລາງວັນໃຫ້ກັບທ່ານ ພີເພັດ ສີຫາຈັກ.